ການແອ້ແອ່ນ, ຈີກແຂ້ງຈີກຂາ ແລະ ກະໂດດໂລດເຕັ້ນຂອງເດັກນ້ອຍຊາວໜຸ່ມເຫຼົ່ານີ້ ບໍ່ໄດ້ແມ່ນການອອກກຳລັງກາຍ ຫຼື ຫຼິ້ນມ່ວນຊື່ນ, ແຕ່ທຸກໆອິລິຍາບົດຂອງພວກເຂົາ ມັນຄືການຝຶກແອບ ແລະ ກຽມຄວາມພ້ອມຂອງຮ່າງກາຍ ເພື່ອໃຫ້ເກີດຄວາມຊຳນານໃນຂະແໜງສິລະປະກາຍະກຳທີ່ເອີ້ນວ່າ ກາຍະສິນ. ນີ້ຄືເຫດຜົນທີ່ພວກເຂົາໄດ້ມາໂຮມໂຕກັນຢູ່ສະຖານທີ່ແຫ່ງນີ້ໃນທຸກໆມື້ ຫຼື ຫຼັງເລີກຮຽນ ຫຼື ວັນພັກຜ່ອນ. ເດັກນ້ອຍສ່ວນໃຫຍ່ທີ່ເຂົ້າມາຝຶກແອບແມ່ນມີອາຍຸຕັ້ງແຕ່ 8 ເຖິງ 12 ປີ, ເຊິ່ງເປັນໄລຍະທີ່ຮ່າງກາຍພວມຈະເລີນເຕີບໂຕ, ເຮັດໃຫ້ງ່າຍຕໍ່ການຝຶກຝົນ. ໂດຍປົກກະຕິແມ່ນໃຊ້ເວລາປະມານ 1 ເຖິງ 4 ປີ, ແລ້ວແຕ່ຄວາມຍາກງ່າຍຂອງວິຊາ ແລະ ຄວາມພ້ອມດ້ານຕ່າງໆ, ກ່ອນທີ່ພວກເຂົາຈະຖືກຄັດເລືອກໄປຝຶກອົບຮົມຕໍ່ຢູ່ທີ່ສະຖາບັນກາຍະກຳຂອງປະເທດເພື່ອນບ້ານ ເຊັ່ນ ຈີນ ຫຼື ຫວຽດນາມ. ຫຼັງຈາກນັ້ນຈຶ່ງພ້ອມທີ່ຈະຂຶ້ນສະແດງຕໍ່ໜ້າມວນຊົນໄດ້ຢ່າງຊຳນານ. ກາຍະສິນຄືການເຄື່ອນໄຫວຮ່າງກາຍດ້ວຍທ່ວງທ່າທີ່ປະສົມປະສານທັງຄວາມແຂງແຮງ, ຄວາມຍືດຫຍຸ່ນຂອງຮ່າງກາຍ, ສະມາທິ, ຈົນຫຼອມລວມເປັນສິລະປະອັນອ່ອນຊ້ອຍສວຍງາມຢ່າງໜ້າອັດສະຈັນໃຈ ແລະ ໜ້ອຍຄົນທີ່ຈະສາມາດເຮັດໄດ້. ສະນັ້ນ, ການຝຶກແອບຮ່ຳຮຽນແມ່ນຕ້ອງໃຊ້ທັງເວລາ ແລະ ຄວາມມານະພະຍາຍາມສູງ. ຫຼາຍຄັ້ງກໍຕ້ອງສ່ຽງຊີວິດຢູ່ເທິງເສັ້ນເຊືອກນ້ອຍໆທີ່ໜ້າຫວາດສຽວທຸກຂະນະຈິດ. ເບື້ອ ທິດາວອນ, ຍິງສາວໄວ 17 ປີ ກໍແມ່ນອີກຜູ້ໜຶ່ງທີ່ຕັດສິນໃຈເລືອກເສັ້ນທາງເປັນນັກສະແດງກາຍະສິນ. ນາງມີຖິ່ນຖານບ້ານເກີດເດີມຢູ່ເມືອງຊຳເໜືອ ແຂວງຫົວພັນ. ເມື່ອອາຍຸໄດ້ 14 ປີ ຈຶ່ງໄດ້ຕັດສິນໃຈເຂົ້າມາຮຽນຢູ່ກອງກາຍະສິນແຫ່ງຊາດທີ່ນະຄອນຫຼວງວຽງຈັນ ຕາມຄວາມປະສົງຂອງຜູ້ເປັນພໍ່ທີ່ຢາກໃຫ້ລູກສາວຕົນເອງເປັນນັກສະແດງກາຍະສິນ. ພໍ່ວ່າເຮັດອາຊີບຂັບລົດສົ່ງເຄື່ອງໄປຕ່າງແຂວງ. ມາສົ່ງເຄື່ອງແລ້ວເຫັນເຂົາເຈົ້າໂຄສະນາແລ້ວງາມຕາແລ້ວມັກແຮງ ຢາກໃຫ້ລູກມາຮຽນ. ຕອນແລກກະຍັງຢ້ານຢ້ານຢູ່, ຮູ້ສຶກຢ້ານຢ້ານ ແບບບໍ່ກ້າ, ຍັງຢ້ານ ບອກພໍ່ຕອນແລກຍັງບໍ່ຢາກມາເດ້. ໄດ້ມາຮຽນສອງສາມມື້ແລ້ວກະ ອາຈານເພິ່ນສອນດີ ກະເລີຍມັກ. ສອນຕີລັງກາ ແລ້ວກະຈີກຂາ ຕັ້ງມື ຫຼາຍຢ່າງເພິ່ນສອນໃຫ້. ເຖິງແມ່ນວ່າໃນເບື້ອງຕົ້ນ ນາງຈະຕັດສິນໃຈມາຮຽນຍ້ອນພໍ່ເປັນຄົນຊີ້ນຳ, ແຕ່ສາວນ້ອຍຜູ້ນີ້ກໍເບິ່ງຄືວ່າມີພອນສະຫວັນພິເສດ ຈົນຖືກສົ່ງໂຕໄປຝຶກອົບຮົມຕໍ່ຢູ່ປະເທດຈີນ ພາຍຫຼັງຝຶກແອບຢູ່ນະຄອນຫຼວງວຽງຈັນພຽງ 8 ເຖິງ 9 ເດືອນເທົ່ານັ້ນ. ໄປຈີນ ໄປເປັນຊອກຝຶກລາຍການ ເປັນລາຍການຂອງຕົວເອງ ແລ້ວກະລາຍການລວມໝູ່ມາ ເພື່ອຮັບໃຊ້ຊາດນີ້ແຫຼະ ປະຊາຊົນ. ປີແລກຫັ້ນແມ່ນລາຍການດ່ຽວຍັງບໍ່ມີ, ລາຍການລວມໝູ່ກະຄືແອນອອນລວດລາຍສີ່ ຕອນນັ້ນໄດ້ຊ້ອມຕົວນັ້ນ ແລ້ວກະເປັນເຊືອກຄູ່ ເຊືອກແພປິ່ນອ້ອມ ແລ້ວກະມີບ່ວງໃຫຍ່ຕົວໜຶ່ງ ມັນເປັນບ່ວງໃຫຍ່ ແລ້ວກະເຂົາເຈົ້າຕັ້ງໃສ່ຫົວ ສາມສີ່ລາຍການ ລາຍການລວມໝູ່. ອີງຕາມຫຼັກສູດການຝຶກອົບຮົມຢູ່ທີ່ປະເທດຈີນ, ໂດຍທົ່ວໄປ ນັກຮຽນຜູ້ໜຶ່ງຈະໃຊ້ເວລາໃນການຝຶກແອບປະມານ 1 ປີ ຫຼື ບໍ່ເກີນ 2 ປີ. ແຕ່ສຳລັບເບື້ອແລ້ວ ໄດ້ເກີດເຫດບໍ່ຄາດຝັນທີ່ເຮັດໃຫ້ນາງຕ້ອງໄດ້ຢູ່ປະເທດຈີນຕໍ່. ຕອນນັ້ນແມ່ນກຳລັງ ເຂົາເຈົ້າເອີ້ນວ່າກວດຜ່ານສະແດງໃຫຍ່ຊີ້ນະ ຢູ່ປັກກິ່ງ ງານໃຫຍ່ເລີຍຂອງກະຊວງເຂົາເຈົ້າ. ທ່ານັ້ນແມ່ນນ້ອງຂຶ້ນໄປຢູ່ເທິງ ແລ້ວກະແອນໃສ່ທ້ອງນີ້ ແລ້ວກະວ່າແຂນອອກ ບໍ່ໄດ້ຈັບດອກ ແລ້ວກະເພິ່ນໝູນ ແລ້ວກະຜິດພາດໜ້ອຍໜຶ່ງ ແລ້ວກະຕົກເວທີ. ຫົວເຂົ່າກະແທກຢູ່ລຸ່ມ ກະເລີຍກະດູກມັນແທກ ມັນແຕກໜ້ອຍໜຶ່ງ ສະແດງຕໍ່ບໍ່ໄດ້ ກະເລີຍບໍ່ໄດ້ກັບບ້ານ. ຕອນນັ້ນນ້ອງຢາກໃຫ້ຄອບຄົວມາເບິ່ງ ເພິ່ນກໍຕົກໃຈແຮງວ່າລູກເປັນຈັ່ງຊີ້ຈັ່ງຊັ້ນ. ການປະສົບອຸບັດເຫດຮຸນແຮງຄັ້ງນັ້ນ ໄດ້ນຳມາຊຶ່ງຄວາມເຈັບປວດແກ່ຍາວຫຼາຍເດືອນ ຈົນສົ່ງຜົນໃຫ້ຮ່າງກາຍຂອງນາງຍັງບໍ່ທັນເຂົ້າສູ່ສະພາວະປົກກະຕິ. ແຕ່ເບື້ອກໍບໍ່ໄດ້ຫຼຸດລະຄວາມພະຍາຍາມ, ຍັງຄົງສືບຕໍ່ຝຶກຊ້ອມລາຍການອື່ນທີ່ບໍ່ໄດ້ໃຊ້ແຂ້ງຂາ ບ່ອນທີ່ໄດ້ຮັບການກະທົບກະເທືອນ ເຊັ່ນ ລາຍການສະແດງດ່ຽວ, ປິ່ນຈານ, ປິ່ນກໍດ້າຍ, ລອດທໍ່ ເປັນຕົ້ນ. ແລ້ວແມ່ນຫຍັງທີ່ເຮັດໃຫ້ໂຕເອງແບບກັບໄປຝຶກໄປສະແດງອີກ? ນ້ອງຢາກເຮັດເພື່ອຄອບຄົວ, ພໍ່ມັກພູມໃຈໃນໂຕເຮົາ ວ່າເຮົາເຮັດໄດ້. ຢາກໃຫ້ລູກຮຽນຕໍ່ໃຫ້ຈົບ, ໃຫ້ກຳລັງໃຈ, ໂທຫາຕະຫຼອດ ເປັນຈັ່ງໃດແລ້ວ. ມື້ໃດວ່າຊິມີງານສະແດງຢູ່ໂຮງນີ້ ເພິ່ນມາທຸກມື້. ສະແດງມື້ນີ້ກໍມາມື້ນີ້, ມື້ອື່ນກໍມາມື້ອື່ນ, ມາທຸກມື້ເລີຍ, ມາໃຫ້ກຳລັງໃຈ. ເພິ່ນກໍຍິ້ມດີໃຈທີ່ວ່າລູກໄດ້ສະແດງ. ບົນເສັ້ນທາງແຫ່ງການຮັບໃຊ້ພາລະກິດປະຕິວັດ, ຮັບໃຊ້ປະຊາຊົນ ແລະ ຮັບໃຊ້ຊາດຕະຫຼອດໄລຍະ 50 ກວ່າປີ ຂອງກອງກາຍະສິນສູນກາງແນວລາວຮັກຊາດໃນເມື່ອກ່ອນ ຫຼື ປັດຈຸບັນແມ່ນກອງກາຍະສິນແຫ່ງຊາດ ສັງກັດກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ກຳເນີດຂຶ້ນ, ໄດ້ກໍ່ຮ່າງສ້າງຕົວ, ໄດ້ສຶກສາຮ່ຳຮຽນ ແລະ ຝຶກຝົນທັກສະສີໄມ້ລາຍມືຂອງນັກສະແດງລາວມາຢ່າງຍາວນານ ແລະ ພວກເຂົາເຫຼົ່ານັ້ນກໍໄດ້ປະກອບສ່ວນໃນການສ້າງຄວາມເບີກບານມ່ວນຊື່ນໃຫ້ແກ່ປະຊາຊົນ, ອອກເຄື່ອນໄຫວຮັບໃຊ້ແຂກພິເສດຂອງພັກລັດ, ເປັນທູດແຫ່ງການເຊື່ອມສາຍສຳພັນໄມຕີລະຫວ່າງປະເທດ ແລະ ເຄື່ອນໄຫວການສະແດງຢູ່ຕ່າງປະເທດນັບຄັ້ງບໍ່ຖ້ວນ. ໂຮງສະແດງກາຍະສິນມິດຕະພາບ ໄດ້ກໍ່ສ້າງໃນປີ 1986 ແລະ ສຳເລັດພ້ອມເປີດນຳໃຊ້ໃນປີ 1990 ເຊິ່ງເປັນການຮ່ວມມືກັນກໍ່ສ້າງລະຫວ່າງລັດຖະບານ ສປປ ລາວ ແລະ ອະດີດສະຫະພາບໂຊວຽດ, ເຊິ່ງສະຖານທີ່ແຫ່ງນີ້ໄດ້ກາຍເປັນໂຮງກາຍະສິນມາດຕະຖານແຫ່ງດຽວຂອງລາວ ທີ່ເປັນທັງເວທີການສະແດງ, ການຝຶກຊ້ອມ ແລະ ເປັນບ່ອນແລກປ່ຽນບົດຮຽນກັບນານາປະເທດ. ເຖິງແມ່ນວ່າການເວລາທີ່ຜ່ານມາ 30 ປີ ຈະເຮັດໃຫ້ອາຄານເກົ່າແກ່ ແລະ ຊຸດໂຊມລົງ, ແຕ່ກໍປະຕິເສດບໍ່ໄດ້ວ່າ ສະຖານທີ່ແຫ່ງນີ້ແມ່ນເຕັມໄປດ້ວຍຄວາມຊົງຈຳ, ເປັນເວທີມະຫໍລະສົບທີ່ສ້າງຄວາມເບີກບານມ່ວນຊື່ນໃຫ້ຄົນລາວຈຳນວນຫຼວງຫຼາຍ ແລະ ທີ່ສຳຄັນກໍຍັງສືບຕໍ່ເປັນສະຖາບັນບົ່ມເພາະວິຊາຄວາມຮູ້ ແລະ ສ້າງບຸກຄະລາກອນທາງດ້ານການສະແດງມາຢ່າງຕໍ່ເນື່ອງ ຈາກຮຸ່ນສູ່ຮຸ່ນ ຈົນມາຮອດປັດຈຸບັນ. ນັກສະແດງຮຸ່ນສືບທອດສ່ວນໃຫຍ່ກໍແມ່ນລູກຫຼານ ຫຼື ເຄືອຍາດຂອງນັກສະແດງຮຸ່ນກ່ອນ ຫຼື ຄູຜູ້ຝຶກສອນ. ຕູຊົງກໍເປັນອີກຜູ້ໜຶ່ງທີ່ຖືກນ້າບ່າວທີ່ເປັນນັກສະແດງກາຍະສິນຊັກຊວນມາຮ່ຳຮຽນ. ດ້ວຍຄວາມເປັນອ້າຍກົກ ແລະ ພໍ່ແມ່ເອງກໍມີລູກຫຼາຍຄົນ, ບໍ່ອາດສົ່ງຮຽນໜັງສືໄດ້ໝົດທຸກຄົນ, ລາວຈຶ່ງຕັດສິນໃຈເດີນທາງມາແຕ່ແຂວງໄຊສົມບູນ ເພື່ອມາຝຶກແອບໃນກອງກາຍະສິນ, ຫວັງວ່າມື້ໜຶ່ງຈະໄດ້ເຂົ້າສັງກັດເປັນພະນັກງານລັດຖະກອນ, ກໍຄືການມີວິຊາອາຊີບທີ່ໝັ້ນຄົງ. ໄດ້ຍິນລາວເວົ້າວ່າ ກາຍະສິນຈະມີຕີລັງກາ ມີຫຼາຍໆຢ່າງ ແລ້ວມັກ ກໍເລີຍມານຳລາວ. ແຕ່ກໍບໍ່ເຄີຍເຫັນມາກ່ອນ? ບໍ່. ມາທຳອິດດີໃຈ ແຕ່ວ່າມາໄດ້ປະມານ 2 ທິດ 3 ທິດ 5 ເດືອນນີ້ ບໍ່ຢາກຢູ່ເລີຍ ຢາກກັບບ້ານ. ມາຜູ້ດຽວ ແລ້ວກໍບໍ່ລຶ້ງໃຜເລີຍ ແລ້ວກໍເດີນທາງມາຮຽນນີ້ກໍໄກອີກ ມາໂຮງຮຽນບໍ່ທັນຕະຫຼອດ ເພາະວ່າຢູ່ຫຼັກ 16 ແຖວມານີ້ໄກ. ຕອນມາຮຽນຢູ່ຮອບ ມ.3 ແລ້ວກໍພໍ່ກໍເຄີຍເວົ້າຢູ່ວ່າ ໄປເຊົ່າໂຮງຮຽນຢູ່ບໍ່ມີເງິນ ຄັນບໍ່ໄດ້ໄປຢູ່ຫໍພັກໂຮງຮຽນສິນ ແລ້ວກໍຮຽນຈົບ ມ.3 ແລ້ວກໍໃຫ້ອອກ. ແຕ່ວ່າພໍດີເຂົາເຈົ້າໃຫ້ມາຢູ່ຫໍພັກ ກໍເລີຍໄດ້ຢູ່. ຕູຊົງເລີ່ມມາຮຽນກາຍະສິນເມື່ອປີ 2012 ຂະນະທີ່ຍັງເປັນນັກຮຽນມັດທະຍົມຕອນຕົ້ນ, ໂດຍເລີ່ມຈາກການຝຶກແອບວິຊາພື້ນຖານ ເຊັ່ນ ຕີລັງກາ, ຫຼິ້ນແພ, ຂຶ້ນເຊືອກ, ຂຶ້ນເສົາ ແລະ ອື່ນໆ ຈົນເຖິງ 4 ປີ ຈຶ່ງໄດ້ທຶນໄປຝຶກອົບຮົມຕໍ່ຢູ່ທີ່ປະເທດຈີນເປັນເວລາ 2 ປີ. ແຕ່ທີ່ຜ່ານມາ, ສະພາບການດຳລົງຊີວິດຂອງເຂົາກໍມີຄວາມຫຍຸ້ງຍາກ, ໂດຍສະເພາະແມ່ນດ້ານເສດຖະກິດ. ເຖິງແມ່ນວ່າປັດຈຸບັນຕູຊົງຈະຍ້າຍຈາກເຮືອນເຊົ່າເຂົ້າມາຢູ່ໃນຫໍພັກສຳລັບນັກຮຽນ, ແຕ່ກໍຕ້ອງຈ່າຍຄ່ານ້ຳຄ່າໄຟເອົາເອງ, ເຊິ່ງເງິນເດືອນພຽງແຕ່ເລັກນ້ອຍນັ້ນ ບໍ່ອາດພຽງພໍຕໍ່ການດຳລົງຊີວິດ. ມາຢູ່ນີ້ກໍກິນແຕ່ຕົ້ນໝີ່ກັບໄຂ່ເທົ່ານັ້ນ ຕອນນັ້ນນະ. ແມ່ກໍສົ່ງເງິນມາ ແຕ່ວ່າເຮົາຄອບຄົວກໍບໍ່ໄດ້ມີເງິນເດ້ ເປັນຄອບຄົວທຸກຍາກ ແລ້ວກໍມາຢູ່ນີ້ ເຂົາກໍສົ່ງເງິນມາໃຫ້ 200,000 300,000 ແຕ່ວ່າດົນໆ ຈັ່ງຊິສົ່ງເທື່ອໜຶ່ງ. ເຖິງແມ່ນວ່າຕູຊົງຈະອາໄສຢູ່ວຽງຈັນໄດ້ 7-8 ປີແລ້ວ, ແຕ່ເຂົາກໍຍັງບໍ່ຄຸ້ນເຄີຍກັບການໃຊ້ຊີວິດໃນຕົວເມືອງໃຫຍ່. ເລິກໆແລ້ວ ເຂົາກໍຍັງຄິດຮອດຄອບຄົວ ແລະ ຢາກກັບເມືອຢູ່ບ້ານເກີດ. ແຕ່ກໍຍ້ອນສະພາບຄວາມຈຳເປັນຫຼາຍຢ່າງ, ທັງຄວາມຝັນ ແລະ ຊີວິດການເປັນຢູ່, ຈຶ່ງເຮັດໃຫ້ເຂົາຕ້ອງເດີນໜ້າຕໍ່ໄປ. ກໍບໍ່ໄດ້ອອກໄປຫຼິ້ນໄປທ່ຽວ? ບໍ່. ອີກອັນໜຶ່ງແມ່ນບໍ່ມີເງິນ ແລ້ວກໍບໍ່ມັກອັນໄປທ່ຽວປານໃດ, ກໍມັກຢູ່ບ້ານຫຼາຍ. ຢູ່ນີ້ເພາະວ່າຢູ່ຄົນດຽວ ແລ້ວກໍບໍ່ມ່ວນປານໃດ. ຍັງບໍ່ລຶ້ງບໍ່? ຍັງບໍ່ລຶ້ງປານໃດ. ກໍມາຢູ່ດົນເຕີບ ແຕ່ວ່າກໍຍັງບໍ່ລຶ້ງ. ເພາະວ່າຢູ່ບ້ານມັນຈະມີໝູ່ຫຼາຍກວ່າຢູ່ນີ້, ກໍໝູ່ທີ່ລຶ້ງກວ່າຢູ່ນີ້ອີກ. ສິ່ງທ້າທາຍສຳລັບວຽກງານຂອງກອງກາຍະສິນແມ່ນຍັງມີຫຼາຍດ້ານ, ໂດຍສະເພາະແມ່ນເສື້ອຜ້າອາພອນ, ອຸປະກອນຮັບໃຊ້ການສະແດງ ແລະ ຝຶກຊ້ອມ, ລວມໄປເຖິງເຄື່ອງມືຊ່ວຍຮັກສາຄວາມປອດໄພຕ່າງໆ ແມ່ນມີລາຄາແພງ, ຕ້ອງນຳເຂົ້າຈາກຕ່າງປະເທດ, ເຊິ່ງງົບປະມານຕ່າງໆເຫຼົ່ານີ້ແມ່ນມີຈຳກັດ. ເຊັ່ນດຽວກັບສະຫວັດດີການໃຫ້ນັກສະແດງ ແລະ ຄູຝຶກສອນ ກໍແມ່ນນຳມາຈາກລັດສ່ວນໜຶ່ງ ແລະ ສ່ວນໜຶ່ງກໍແມ່ນຕ້ອງກຸ້ມຕົນເອງ ໂດຍອາໄສລາຍຮັບຈາກການສະແດງ. ອັນເຮັດກາຍະສິນມັນເມື່ອຍ ແລ້ວກໍເຈັບອີກ, ຄັນອົດທົນໄດ້ຈຶ່ງມາ ຈຶ່ງແອບໄດ້, ຄັນອົດທົນບໍ່ໄດ້ແອບບໍ່ໄດ້. ເພາະວ່າກາຍະສິນນີ້ຕ້ອງອົດທົນຈຶ່ງຊິເຮັດໄດ້, ຄັນບໍ່ມີໃຈບໍ່ມັກແທ້ໆ ກໍເຮັດບໍ່ໄດ້ແທ້. ໂດຍປົກກະຕິ ໂຮງກາຍະສິນແຫ່ງນີ້ຈະມີການສະແດງສະເພາະວັນສຳຄັນຕ່າງໆເທົ່ານັ້ນ. ນັ້ນໝາຍຄວາມວ່າການສະແດງແມ່ນບໍ່ເປັນປົກກະຕິ, ເຊິ່ງບໍ່ສາມາດສ້າງລາຍຮັບແນ່ນອນໃຫ້ແກ່ນັກສະແດງໄດ້. ທາງພາກລັດເອງກໍຫາວິທີແກ້ໄຂໂດຍການໃຫ້ເອກະຊົນເຂົ້າມາປະມູນໃນໂຮງກາຍະສິນ, ພະຍາຍາມຈັດສັນໃຫ້ມີການສະແດງຢ່າງເປັນປະຈຳ ແລະ ຕໍ່ເນື່ອງ ເພື່ອໃຫ້ມວນຊົນເຂົ້າມາຮັບຊົມ, ຖືເປັນການສ້າງລາຍໄດ້ຫຼາຍຊ່ອງທາງ. ສຳລັບນັກສະແດງເອງກໍຕ້ອງມາດີ້ນຮົນ ແລະ ຊອກຊ່ອງທາງຕ່າງໆ ໂດຍການໝູນໃຊ້ຄວາມສາມາດໃຫ້ເກີດປະໂຫຍດ ເຊັ່ນ ການຮັບງານສະແດງນອກສະຖານທີ່, ສະແດງລະຄອນ, ຖ່າຍທຳວິດີໂອເພງ ເພື່ອສ້າງເປັນລາຍໄດ້ເສີມ. ທີ່ສຳຄັນໄປກວ່ານັ້ນ ກໍຄືການສ້າງຜົນງານໃຫ້ປາກົດອອກສູ່ສາຍຕາຂອງສັງຄົມໃຫ້ກວ້າງຂວາງ. ການຫຼິ້ນກາຍະສິນກໍຄືອາຊີບນັກສະແດງ ຫຼື ນັກກິລາປະເພດອື່ນໆ ທີ່ພໍອາຍຸເພີ່ມຂຶ້ນ, ຮ່າງກາຍບໍ່ໜຸ່ມແໜ້ນຄືແຕ່ເກົ່າ, ຄົນສ່ວນຫຼາຍຈະວາງມືໄປປະກອບອາຊີບໃໝ່. ແຕ່ກົງກັນຂ້າມກັບສົມສະໜຸກ ຫຼື ຖັງສິນ, ນັກສະແດງຜູ້ອາລົມດີ ໄວ 40 ປີ ທີ່ຍັງຄົງຍຶດຖືການສະແດງເປັນອາຊີບຫຼັກ ແລະ ວຽກສຳຮອງລົງມາກໍຄືຊ່ວຍເມຍຂາຍຈືນລູກຊີ້ນຢູ່ໜ້າໂຮງກາຍະສິນໃນເວລາມີງານສະແດງ ເພື່ອຫາລາຍໄດ້ເສີມມາຈຸນເຈືອຄອບຄົວ ແລະ ລ້ຽງດູລູກທັງສອງຄົນ. ຕະກີ້ກໍເຮັດຍົນລົດຖີບ ຍົນໝາກ ອີ່ຫຍັງແຫຼະ ແຕ່ວ່າໝູ່ຄູ່ເຂົາເຈົ້າໄປເຮັດອັນອື່ນໝົດແລ້ວ ເຂົາເຈົ້າສະແດງບໍ່ໄດ້ແລ້ວນະ ເອົາເຈັບແອວເຈັບຫຍັງໄປ ແລ້ວກໍແຍກ ຍັງເຫຼືອແຕ່ຕົວເອງຜູ້ດຽວບາດນີ້. ເອົ້າ ເຮັດຈັ່ງໃດບາດນີ້ ເຂົາໄປເບິດແລ້ວ ເຮົາທີ່ເຮົາຍັງມັກວິຊານີ້ຢູ່ ຍັງມັກໃນດ້ານນີ້ ໃນດ້ານການສະແດງ ຢາກໄປສະແດງຢູ່ວ່າຊັ້ນຊະ ເລີຍມານັ່ງຄິດ ພໍດີມາ ກໍມາຮຽນຫຼິ້ນກົນນີ້ແຫຼະ ເພາະວ່າຊີວິດເຮົາ ນັກສະແດງນະ ຄັນບໍ່ສະແດງນີ້ ບໍ່ມີເງິນເດ້ ເວົ້າແທ້ເດ້ ຄັນໄປສະແດງ ເຮົາຈະມີເງິນເດ້. ຄອບຄົວຂອງຖັງສິນອາໄສຢູ່ຫໍພັກພະນັກງານທີ່ທາງກອງກາຍະສິນຈັດໄວ້ໃຫ້ ເຊັ່ນດຽວກັບອີກສີ່ຫ້າຄອບຄົວຂອງອ້າຍນ້ອງໃນກົມກອງ. ຈຸດເລີ່ມຕົ້ນການເຂົ້າວົງການຂອງຖັງສິນແມ່ນບໍ່ຕ່າງຫຍັງກັບຫຼາຍຄົນ, ນັ້ນກໍຄືມີພໍ່ເປັນນັກດົນຕີຢູ່ໂຮງກາຍະສິນ. ດ້ວຍຄວາມທີ່ໄດ້ສຳຜັດກັບວິຖີນັກສະແດງ ແລະ ສິນລະປິນຕັ້ງແຕ່ຍັງນ້ອຍ, ຈຶ່ງນຳພາໃຫ້ຖັງສິນ ແລະ ນ້ອງຊາຍອີກສອງຄົນ ກາຍມາເປັນສ່ວນໜຶ່ງຂອງກອງກາຍະສິນໃນເວລາຕໍ່ມາ. ຄວາມໝາຍຂອງຊື່ຖັງສິນແມ່ນປຽບເປີຍກັບຖັງທຳມະດາທີ່ທຸກຄົນເບິ່ງຂ້າມ, ແຕ່ໃຜຈະຮູ້ວ່າຂ້າງໃນຖັງນັ້ນຈະມີສິ່ງມະຫັດສະຈັນ ແລະ ມີຄວາມມ່ວນຊື່ນເຊື່ອງຊ້ອນຢູ່, ເຊັ່ນດຽວກັບຊາຍແສນທຳມະດາຜູ້ນີ້, ພາຍໃນແລ້ວແມ່ນເຕັມປ່ຽມໄປດ້ວຍຄວາມສາມາດທີ່ຈະສົ່ງມອບຄວາມສຸກໃຫ້ແກ່ຜູ້ຄົນ. ເພາະວ່າຜ່ານມາບໍ່ເຄີຍມີເດ້, ບໍ່ເຄີຍມີແບບວ່າມີງານວັນເກີດ, ມີນັກສະແດງໄປສະແດງ, ມີງານອີເວັນ, ບໍ່ມີເນາະ, ໂຕນີ້ບໍ່ມີ. ເພາະໂຕນີ້ແມ່ນຂ້າພະເຈົ້າເປັນຜູ້ລິເລີ່ມກ່ອນໝູ່ແຫຼະ, ເປັນຜູ້ລິເລີ່ມເຮັດ ເອົາ ເຮັດຮັບງານຈັອບນອກໆ. ອຸປະກອນສະແດງແມ່ນເຮົາຕ້ອງໄດ້ຊື້ເອົານະ, ຊື້ຢູ່ໄທແດ່ ຢູ່ຈີນແດ່. ທຶນສ່ວນຕົວເບິດເນາະ. ແມ່ນລະ ທຶນສ່ວນຕົວ, ສ່ວນຕົວຫາກບໍ່ເປັນຫຍັງ ເຮົາກໍມາໃຊ້ ຮັບໃຊ້ພໍ່ແມ່ພີ່ນ້ອງກໍບໍ່ເປັນຫຍັງ. ໃນວົງຈອນຊີວິດຂອງນັກສະແດງກາຍະສິນກໍຄົງບໍ່ມີຫຍັງແຕກຕ່າງກັນຫຼາຍ, ເຊິ່ງເລີ່ມຕົ້ນຈາກການເປັນນັກຮຽນ ກ້າວເຂົ້າສູ່ການເປັນນັກສະແດງມືອາຊີບ ແລະ ລັດຖະກອນ. ເມື່ອປະສົບການຫຼາຍຂຶ້ນ ກໍກາຍມາເປັນອາຈານສອນໃຫ້ແກ່ຮຸ່ນສືບທອດ. ເບິ່ງຄືວ່າເປັນຂັ້ນຕອນທີ່ງ່າຍດາຍ, ບໍ່ຊັບຊ້ອນຄືກັນກັບຂັ້ນໄດເປັນຂັ້ນໆ. ແຕ່ໃນຊີວິດຈິງແລ້ວ, ຊີວິດຂອງພວກເຂົາເຫຼົ່ານັ້ນແມ່ນບໍ່ຕ່າງຫຍັງກັບການສະແດງຢູ່ເທິງເວທີ. ທຸກໆອິລິຍາບົດແມ່ນຕ້ອງມີຄວາມມຸ່ງໝັ້ນ, ມີຄວາມມານະອົດທົນ, ມີຈິດໃຈອັນເຂັ້ມແຂງ, ບໍ່ຫວັ່ນກົວອຸປະສັກ ແລະ ຕ້ອງມີຄວາມຮັບຜິດຊອບໃນວິຊາຊີບຂອງຕົນເອງ. ໃນຄວາມຈິງ, ຕູ້ສົ້ງ ແລະ ເບື້ອ ເຖິງວ່າພວກເຂົາຈະກ້າວຂາເຂົ້າສູ່ເວທີແຫ່ງນີ້ເປັນເວລາຫຼາຍປີ, ແຕ່ກໍຍັງມີຫຼາຍສິ່ງຫຼາຍຢ່າງທີ່ຕ້ອງຮຽນຮູ້. ທັງສອງລ້ວນແຕ່ເປັນນັກຮຽນຢູ່ທີ່ໂຮງຮຽນສິລະປະສູນກາງ. ແຕ່ກ່ອນ ແລະ ຫຼັງເລີກຮຽນທຸກໆມື້, ພວກເຂົາກໍຈະໃຊ້ເວລາຝຶກແອບລາຍການສະແດງຂອງຕົນເອງຢ່າງເປັນປະຈຳ, ບໍ່ວ່າຈະເປັນໃນ ຫຼື ນອກໂຮງຊ້ອມ. ເຮົາຝຶກຊ້ອມຢູ່ນີ້ແມ່ນຕອນເຊົ້າ, ຈະໄດ້ມາທຸກມື້. 8 ໂມງ 8 ໂມງເລີ່ມຊ້ອມ ແລ້ວກະຮອດ 11 ໂມງເຄິ່ງເລີກພັກຜ່ອນກິນເຂົ້າ. ຕອນສວາຍຈະໄປໂຮງຮຽນ ໄປໂຮງຮຽນແລ້ວເລີກມາລະພັກຊົ່ວໂມງໜຶ່ງ ກັບມາຊ້ອມລາຍການຕົວເອງ. ຢາກໄດ້ເພີ່ມ ຢາກເກັ່ງຕື່ມ ມາຊ້ອມລາຍການຕົວເອງໃຫ້ໄດ້. ຈິງໆແລ້ວການຝຶກຊ້ອມມັນກໍໄດ້ຝຶກຊ້ອມຕະຫຼອດ ການສິນເຮົາພັກບໍ່ໄດ້ນະ. ຄັນພັກຖືວ່າໄດ້ເລີ່ມຕົ້ນໃໝ່ລະ ເພາະວ່າຕົນໂຕເຈົ້າມັນແຂງເດ້. ກ່ອນຊິໄດ້ລາຍການໜຶ່ງທີ່ຊິມາສະແດງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ບາງລາຍການກໍ 3-4 ປີ ເພາະບາງອັນມັນກໍມີຄວາມສ່ຽງ. ການສິນເຮົານີ້ມັນບໍ່ຄືແບບສິລະປະແບບອື່ນນະ ມັນໄດ້ໃຊ້ເທັກນິກແດ່ ໃຊ້ຄວາມແຮງແດ່ ໃຊ້ຄວາມອ່ອນແດ່ ມັນປະສົມປະສານກັນ ຄັນເຂົ້າ. ສຳລັບສາວນ້ອຍໄວ 17 ອາດບໍ່ທັນໄດ້ວາດເຖິງເປົ້າໝາຍສູງສຸດໃນຊີວິດ, ແຕ່ນາງຍັງຄົງມຸ່ງໝັ້ນກັບການສ້າງຜົນງານໃນປັດຈຸບັນ, ນັ້ນກໍຄືການຝຶກຊ້ອມລາຍການສະແດງດ່ຽວ ແລະ ລວມໝູ່, ຈະພະຍາຍາມຕັ້ງໃຈຮຽນໃຫ້ຈົບ ແລະ ເປັນລັດຖະກອນໃຫ້ໄດ້. ທີ່ສຳຄັນ, ຄວາມຝັນເລິກໆໃນໃຈຂອງນາງ ກໍຄືຢາກກັບມາຟື້ນຄືນການສະແດງທີ່ຕົນໄດ້ຮ່ຳຮຽນມາແຕ່ປະເທດຈີນກັບໝູ່, ແຕ່ຕ້ອງຍຸຕິໄປກ່ອນເພາະເກີດອຸບັດເຫດ. ຕໍ່ໄປກະຊິຊ້ອມອັນຄືນກະຄືແອນອອນ ລວດລາຍສີ່ ທັງມືຄູ່ ຊິຊ້ອມໂຕນີ້ຄືນໃຫ້ສຳເລັດ. ມັກສຸດແມ່ນຕັ້ງມືດຽວ ແອນອອນດຽວ ມັກຕັ້ງແຕ່ແລກທີ່ວ່າເຂົ້າມາໃນນີ້ລະເຫັນມັກຢາກຊ້ອມ ກໍວ່າຊິອອກແລ້ວ ແຕ່ມາຄິດເບິ່ງວ່າຢາກໃຫ້ຄອບຄົວມີດີກວ່ານີ້ ເຮັດເພື່ອຄອບຄົວ. ສ່ວນຕູ້ຊົງເອງ, ເຖິງແມ່ນວ່າການສະແດງກາຍະສິນຈະບໍ່ແມ່ນຄວາມໃຝ່ຝັນໃນໄວເດັກ, ແຕ່ໃນເມື່ອເຂົາເລືອກເສັ້ນທາງນີ້ແລ້ວ, ເຂົາກໍຍິນດີທີ່ຈະເຮັດໃຫ້ເຕັມທີ່ ແລະ ດີທີ່ສຸດເພື່ອອະນາຄົດຂອງຕົນ ແລະ ຄອບຄົວ. ຢາກເຮັດອາຊີບຫຍັງ ຫຼືວ່າຢາກເປັນຫຍັງໃນອະນາຄົດ? ມັກທີ່ສຸດຄືອັນເຕະບານນັ້ນແຫຼະເຮົານະ. ອັນພາເຂົາເຈົ້າໄປທ່ອງທ່ຽວບໍ່ ໄປແປພາສາໃຫ້ເຂົາເຈົ້າ. ເປົ້າໝາຍສູງສຸດຂອງເຮົາແມ່ນຕ້ອງຕັ້ງໃຈແອບໃຫ້ເປັນນັກສະແດງທີ່ເກັ່ງທີ່ສຸດ. ເກືອບທຸກຄັ້ງທີ່ມີການສະແດງ, ພໍ່ຂອງເບື້ອກໍຈະເດີນທາງມາຮັບຊົມລູກສາວ, ປຽບສະເໝືອນແຟນຄລັບຜູ້ສຳຄັນ ທີ່ຄອຍສະໜັບສະໜູນໃຫ້ນາງກ້າວໄປສູ່ໜ້າເວທີໄດ້ຢ່າງສວຍງາມ ແລະ ເຮັດໃຫ້ນາງໄດ້ມີກຳລັງໃຈດີໆຕະຫຼອດມາ. ສຳລັບຕູ້ຊົງແລ້ວ, ເນື່ອງຈາກຄອບຄົວຢູ່ຫ່າງໄກ, ຈຶ່ງບໍ່ໄດ້ມີໂອກາດມາຮັບຊົມການສະແດງຂອງເຂົາຈັກເທື່ອ. ແຕ່ໃນອະນາຄົດ, ເຂົາກໍຈະພາພໍ່ແມ່ມາໂຮງກາຍະສິນແຫ່ງນີ້, ໃຫ້ພວກເພິ່ນໄດ້ເຫັນເຖິງຜົນງານທີ່ເກີດຈາກຄວາມຕັ້ງໃຈຝຶກຝົນເປັນເວລາຫຼາຍປີ ແລະ ຫວັງຢ່າງຍິ່ງວ່າພວກເພິ່ນຈະພາກພູມໃຈໃນຕົວຂອງລູກຊາຍຜູ້ນີ້. ທັງສິນກໍລິເລີ່ມໃນການອອກເຄື່ອນໄຫວການສະແດງຕາມສັງຄົມ ເຊັ່ນ ກິດຈະກຳຂອງບໍລິສັດ, ຫ້າງຮ້ານ, ງານລ້ຽງ, ງານສັງສັນຕ່າງໆ, ເຊິ່ງລາຍການສະແດງຂອງເຂົາກໍມີທັງຮູບແບບມາຍາກົນ ແລະ ໂຕຕະຫຼົກໃນແບບທີ່ເຄີຍຮ່ຳຮຽນມາຕາມຫຼັກສູດແຕ່ຄາວກ່ອນ, ພ້ອມທັງພະຍາຍາມສຶກສາຮູບແບບໃໝ່ໆ, ລູກຫຼິ້ນທີ່ແປກຫູແປກຕາໃຫ້ເຂົ້າກັບຍຸກສະໄໝ. ເຂົາເລີ່ມຕົ້ນຈາກການຂໍອອກງານໂດຍບໍ່ຮັບຄ່າຈ້າງ ເພື່ອໃຫ້ຄົນໄດ້ຮູ້ຈັກ, ຈົນປັດຈຸບັນນີ້ກໍເລີ່ມມີຄົນຕິດຕໍ່ງານສະແດງເຂົ້າມາເປັນໄລຍະ. ກະຄຶດໄດ້ວ່າມັນຢາກຕັ້ງເປັນກຸ່ມໜຶ່ງຂອງທັງສິນ ມັນຈະມີພວກຈັອກເກີ ພວກຫຍັງຫຼາຍໆ ຫຼາຍແບບນະ ຕັ້ງເປັນທີມງານຂອງຕົວເອງຢູ່. ເຮົາມີແຕ່ຖ້າການສະແດງຢູ່ໂຮງໃຫຍ່ໆນີ້ ດົນໆສະແດງເທື່ອໜຶ່ງ ມັນກະຍາກນະ. ນັກສະແດງມັນກະຊ້ອມທຸກມື້ທຸກມື້ ຈິດໃຈມັນກະບໍ່ມີກຳລັງໃຈ. ຖ້າມີຄົນມາຊົມເຊຍ ຊົມຫຍັງ ນັກສະແດງເຮົາມັນກະມີກຳລັງໃຈ ມັນກະສ້າງອັນໃໝ່ຂຶ້ນມາ. ຈິງໆແລ້ວນັກສະແດງເຮົານີ້ ຄັນຊິທຽບເທົ່ານີ້ ຂ້ອຍສ່ຳກັບສາກົນພຸ້ນແຫຼະ ແຕ່ວ່າຂອງເຮົານີ້ມັນຂາດສະປອນເຊີຊື່ໆ. ທັງສິນປຽບດັ່ງນັກສະແດງຮຸ່ນອ້າຍທີ່ເປັນແບບຢ່າງໃຫ້ແກ່ຮຸ່ນນ້ອງ ໃນການຊອກຫາຊ່ອງທາງເພື່ອໃຫ້ຢູ່ລອດໃນສາຍອາຊີບ ແລະ ທັງເປັນຫົວໜ້າຄອບຄົວທີ່ແບກຫາບພາລະໃນການເບິ່ງແຍງລູກເມຍຢ່າງຂະຫຍັນຂັນແຂງ. ສິ້ນສຸດການສະແດງ, ສຽງຕົບມືຂອງຜູ້ຊົມແມ່ນປຽບດັ່ງມາໄລຊ່ອງາມທີ່ມອບເປັນຂອງຂວັນໃຫ້ນັກສະແດງມີກຳລັງໃຈໃນການສ້າງສັນຜົນງານຕໍ່ໄປ. ເບື້ອງຫຼັງຂອງຊີວິດແຕ່ລະຄົນ, ແຕ່ລະຂະແໜງອາຊີບອາດຈະບໍ່ໄດ້ສວຍງາມຄືດັ່ງໃນມະໂນທຳ ແລະ ຄວາມມຸ່ງມາດປາດຖະໜາ, ແຕ່ທຸກໆອາຊີບລ້ວນແຕ່ສະທ້ອນໃຫ້ເຫັນເຖິງການສູ້ຊົນເພື່ອຊີວິດການເປັນຢູ່ ແລະ ການເດີນທາງຕາມຄວາມຝັນຢ່າງບໍ່ມີວັນສິ້ນສຸດ.